ໂອ້ຍ ສຳບາຍດີພີ່ນ້ອງ ສຳບາຍດີ FC ທຸກຄົນທຸກທ່ານ ພໍ້ກັນຄືເກົ່າ. ເອົາຂຶ້ນອີກໜ້ອຍໜຶ່ງ ເລີ່ມແລ້ວພີ່ນ້ອງ ຕອກຮົ້ວ ຕອກຮົ້ວນາ ໃສ່ລວດ. ເຈົ້າຕອກອັນນັ້ນໂພດ ເຮັດບາດເຍອະໆ. ບ່າວທີຄືເກົ່າພີ່ນ້ອງ ພົບພໍ້ກັບບ່າວທີຄືເກົ່າ ມາເຮັດວຽກຊ່ອຍ. ສະບາຍດີພີ່ນ້ອງ ມື້ນີ້ມາຕອກນ້ຳໝາກຈັບ. ຫາໄດ້ແຕ່ລາວນີ້ແຫຼະພີ່ນ້ອງ ໄຖນາກໍວັນ 300 ເຮັດວຽກທຳມະດາກໍ ເພິ່ນກໍໃຫ້ເພິ່ນແສນດຽວ ເພິ່ນກໍບໍ່ໄດ້ຕິ ບໍ່ໄດ້ເວົ້າອີກວ່າ ໂອ້ຍ ຫຼາຍຫຼືໜ້ອຍ ຈັກພໍໃຈບໍ່ພໍໃຈ ໄດ້ແລ້ວກໍເມືອ. ບໍ່ຕ້ອງດຶງຂຶ້ນດຶງລົງດອກ ປ່ອຍມັນຂຶ້ນ. ເລີ່ມແລ້ວພີ່ນ້ອງ ຕອກຮົ້ວໜາມໝາກຈັບ ບ້ານເຮົາເອີ້ນໜາມໝາກຈັບເນາະ ແຕ່ວ່າທາງບ້ານພີ່ນ້ອງນີ້ຊິເອີ້ນວ່າຫຍັງ ລວດໜາມບໍ່? ລວດໜາມ. ເມັດລະ 10 ບາດຄືກັນເດີພີ່ນ້ອງ ອັນນີ້ນະ ກໍໜຶ່ງ 500 ກໍຖືກເມັດລະ 10 ບາດເນາະ. ບ່າວທີໄຖນາແລ້ວກໍມາເຮັດຮົ້ວຊ່ອຍ ຫານຳ ຫາຕາມຈ້າງນັ້ນແຫຼະ ຈ້າງຕາມຫາເນາະ ຊັ້ນຊະ. ຄັນຄົນອື່ນບໍ່ໄດ້ດອກ ຫາເພິ່ນ ອາໄສເພິ່ນນີ້ແຫຼະມາຊ່ອຍ. ງານບໍ່ກຽງຫຍັງວ່າ ງານຫຍັງກໍຮັບເບິດ ນັບຕັ້ງແຕ່ຂຶ້ນກົ້ນໄມ້ ຕັກສ້ວມຍັງໄດ້ນະ ດຽວນີ້ຄົບສຸດ. ເຮີ້ຍ ຕອກໄລ່ຕອກ ງົວເຮົາກໍເຂົ້າບໍ່ໄດ້ແລ້ວເດ້ ໃສ່ຮາວດຽວກໍໄດ້. ໂອ້ ຢາກເມືອກິນນ້ຳລະ ຢາກເມືອກໍເມືອບໍ່ໄດ້. ຢາກລົງກິນນ້ຳ ໂອ້ຍ ສົມເດ້ ລົງກິນເຂົ້າຕັ້ງແຕ່ເຈົ້າຂອງພຸ້ນ ໝຸ່ນໝົດເຂົ້ານະ ຈຸເພິ່ນເຂົ້າໄປເຮັດ. ຕອນນີ້ກໍ 10 ໂມງແລ້ວພີ່ນ້ອງ. ສູ້ງານຄືເກົ່າ ເຮັດໄປເລື້ອຍໆເນາະ ແມ່ນແຕ່ວ່າ ຈົນພຸ້ນແຫຼະ ເຖົ້າພຸ້ນແຫຼະ ສ້າງເຮັດໄປເລື້ອຍໆນະ ເຖົ້າຈົນໄປບໍ່ເປັນພຸ້ນແຫຼະ ຈັ່ງຊິເຊົາຢຸດເຮັດ ຢຸດສ້າງສາພັດທະນາ. ພາກັນເລືອດອອກລະສອງຄົນ ເຮົານັ້ນຢູ່ໃນໜ້າແຂ້ງ ບ່າວທີນັ້ນຢູ່ໃນມື ໃນອັນມືນິ້ວຊີ້ ຖືກລວດໜາມ. ຝາກເປັນກຳລັງໃຈເດີພີ່ນ້ອງ ເຮັດວຽກເຮັດງານ ວັນອາທິດເດ້ ມື້ນີ້ນະ ວັນທີ 1 ເດືອນ 6 ໄດ໋ນາທີ ທີ 1 ບໍ່ ທີ 1 ວັນທີ 16 ເດືອນ 6 ໄດ໋ດຽວນີ້ນະ. ວ້າວ ເດືອນ 6 ລາວເຮົາແລ້ວໄດ໋ ເດືອນ 7 ບໍ່ ເດືອນ 7 ແລ້ວນີ້ ມື້ນີ້ຄ່ຳ 1 ແມ່ນບໍ່? ແມ່ນ ເດືອນ 7 ຫຼື 6. ອອກໃໝ່ເລີຍແຮມ ອອກໃໝ່ແລ້ວ ເດືອນດັບວານນີ້ ບໍ່ແມ່ນມັນຄ່ຳ 1 ດຽວນີ້ມັນເດືອນ 7 ແຕ່ວ່າ ຫຼືເດືອນ 6 ເດືອນ 7 ເນາະ ເດືອນ 7 ເດືອນ 7. ສະບາຍດີພີ່ນ້ອງ ຕອກຮົ້ວໜາມໝາກຈັບພີ່ນ້ອງ ບ້ານເຮົາເອີ້ນໜາມໝາກຈັບ ແຕ່ວ່າຊິເປັນລວດໜາມນັ້ນແຫຼະ ເມັດລະ 10 ບາດ ເມັດລະ 10 ບາດ ກໍໜຶ່ງມີ 100 ເມັດ 500 ບາດ ເພິ່ນວ່າ. ສູ້ໆ ເຮັດໄປເລື້ອຍໆ. ງົວກໍເຂົ້າບໍ່ໄດ້ແລ້ວບາດນີ້ ງົວເຈົ້າຂອງຢາກກິນນ້ຳລະເດ້ ມັນກໍຊິວຽນໄປທາງອອກພຸ້ນເດ້ທີເອີຍ ມັນກໍສະຫຼາດຄືກັນເດ້ ມັນຊິກ່ຽວ ກ່ຽວ. ເຂົາບໍ່ໄດ້ກັນເລາະແລ້ວ ຮັບບ້ອງ ເດ້ນະ ຫັ້ນເຂົາກໍຈົ່ງຄືກັນປອກນະ ຢ້ານມັນຂຶ້ນຍາກກັນເດ້ ລົດໄຖນະ ຈົ່ງໄວ້ພຸ້ນນະ. ອີກມື້ອື່ນມື້ຮື ຄືຊິໄດ້ຫວ່ານເຂົ້າກໍໄດ້ ໃຫ້ມັນຕາຍກ່ອນເນາະ ໃຫ້ດິນຕາຍກ່ອນແມ່ນບໍ່? ຕາຍຫຍ້າ ຕາຍຫຍ້າ ໃຫ້ຫຍ້າມັນອັນນີ້ ລວດໜາມພີ່ນ້ອງ. ໄກເຕີບເດ້ ຫົກຄົນຊິພໍບໍ່? ສອງຮາວນີ້ແຫຼະ ບໍ່ພໍກໍເຮົາຊິຫາແນວອື່ນມາໃສ່ດອກ. ເຂົາວ່າແປດສອງຫົນນາທີ ແປດສອງຫົນນີ້ໂຫ ແລ້ງເດ້ ຄັນແປດສອງຫົນນະ ແປດສອງຫົນ ຝົນມາຊ້າເດ້. ມາຊ້າກວ່າປົກກະຕິ. ເຮົາຄືພ້າວແທ້ຊະ ພ້າວຫວ່ານແທ້ຊະ. ບໍ່ ຖ້າມັນອັນນັ້ນລືມກະ ຖ້າມັນຂຶ້ນວິດກໍຄືວິດເລີຍຫັ້ນນະ. ຂາຕັ້ງກ້ອງມາພັດລືມຊະພຸ້ນ. ເດີ ໝໍຊິລົງມາຕະ ມາກັດ. ບໍ່ປົດກໍໄດ້. ເຮົາຊິເອົາໄມ້ຕົວເບິ່ງ ເຮົາຍັງມີຢູ່ອັນໜຶ່ງ ຊິເອົາມືຫາອອກຍັງເຫິງ ມັນບໍ່ໃຊ້ສະເພາະ ແຕ່ວ່າເຫຼັກມັນຂ້ອຍແກະອອກນີ້ແບບ ຄືໃຊ້ຄ້ອນໄດ໋ ແກະອອກອັນແລກນະ ເອົາມືບິດບໍ່ໄດ້ ອັນແລກນະ ເອົາຄ້ອນມາ ເອົາຄ້ອນຕີໃສ່ນະ ເອົາງັດ ມັນບໍ່ຕຶງ ມັນບໍ່ຕຶງ ມັນແມ່ນນ້ອຍ. ຄືນ້ອຍກວ່າຕົວນັ້ນຢູ່. ລົດໄຖນີ້ ໂອ້ຍ ໂອ້ຍ ຕົວນີ້ຍັງນ້ອຍຢູ່ເຮີ້ຍ ຊິເປີດ ວ່າໄດ້ຊິສຸດ ບໍ່ສຸດຕົວນີ້ຊ້ຳ ຢ້ານແມ່ນຢູ່. ຄັນຫຍິບຜິດກໍອອກໄປຈັກຕົວນັ້ນ.